ສະບາຍດີທຸກໆຄົນ, ມື້ນີ້ກໍຈະມາແນະນຳກ່ຽວກັບການລ້າງໄຟລ໌ຂີ້ເຫຍື້ອເນາະ ທີ່ຄ້າງຢູ່ໃນຄອມ ເຮັດໃຫ້ຄອມເຮົາຊ້າ ແລ້ວກໍມັນ ຖ້າຖິ້ມໄວ້ດົນ ຄອມແຮ່ງຊ້າລົງ ຊ້າລົງ. ໂດຍທີ່ການລ້າງໄຟລ໌ຂີ້ເຫຍື້ອນີ້ ອາຈານຈະບໍ່ແນະນຳການນຳໃຊ້ແອັບພລິເຄຊັນມາຊ່ວຍເນາະ, ຊອບແວອື່ນມາຊ່ວຍ. ຢູ່ໃນວິນໂດເຂົາຈະມີມາໃຫ້ແລ້ວ. ເຮົາມາເບິ່ງກັນເລີຍເນາະ. ກ່ອນອື່ນເຮົາເຂົ້າ PC ໄຟລ໌ຂີ້ເຫຍື້ອສ່ວນຫຼາຍມັກຈະມາຄ້າງຢູ່ໄດຣ C ເນາະ, ເພາະສ່ວນຫຼາຍເຮົາຈະມັກຕິດຕັ້ງໂປຣແກຣມ ຫຼື ຕິດຕັ້ງວິນໂດຢູ່ໃນໄດຣ C. ຈາກນັ້ນເຮົາກົດໄດຣ C ແລ້ວກໍມາກົດຢູ່ Manage ນະ, ກົດຢູ່ Manage. ຫຼັງຈາກນັ້ນເຮົາກົດ Clean Up ນີ້ ມັນຈະອອກມາບັນດາຂີ້ເຫຍື້ອທີ່ມີຢູ່ໃນຄອມພິວເຕີຂອງເຮົາ. ອັນນີ້ອາຈານຫາລ້າງແລ້ວເນາະ, ມັນເລີຍບໍ່ມີຫຼາຍ. ຫຼັງຈາກນັ້ນເຮົາກົດຕິກໆ ອັນໃດທີ່ເຮົາຢາກລ້າງ ກົດເລືອກ. ຫຼັງຈາກນັ້ນກໍກົດໂອເຄ. ຄອມພິວເຕີຈະຖາມວ່າ ທ່ານຕ້ອງການລຶບໄຟລ໌ນັ້ນບໍ່? ຖ້າແນ່ໃຈກໍ delete ໄຟລ໌ ຖ້າເບີໜຶ່ງເນາະ. ຖ້າໃຜມີຂີ້ເຫຍື້ອຫຼາຍ ມັນຈະໃຊ້ເວລາດົນໜ້ອຍໜຶ່ງ. ຈາກນັ້ນກໍສຳເລັດແລ້ວ. ພະຍາຍາມລຶບຢູ່ເປັນປະຈຳເນາະ, ບໍ່ສະນັ້ນມັນຈະເຮັດໃຫ້ຄອມເຮົາຊ້າລົງ. ຂໍຂອບໃຈເດີທີ່ໃຫ້ການຕິດຕາມ.